ແບບອັນນ່າ ເຊເລັກວ່າຊັ້ນໄປ ເຊເລັກເອົາແຕ່ຫົວມັນ ຕັດຫົວມັນ ຕັດຫົວມັນແລ້ວ ໂຕມັນກໍລອຍໂຄ້ງເຄ້ງໂຄ້ງເຄ້ງ ຕີງຢູ່ ແຕ່ຫົວມັນຂາດແລ້ວ. ອີຣານກໍປຽບເໝືອນວ່າງູຈົງອາງຫົວຂາດຫັ້ນແຫຼະ. ພີ່ນ້ອງເດີ ດຽວນີ້ອີຣານເປັນງູຈົງອາງຫົວຂາດແລ້ວ ບາດນີ້ນະ ຜູ້ໃດຊິມາເປັນຫົວຕໍ່ຫັ້ນເປັນອີກເລື່ອງໜຶ່ງ. ແມ່ນ ນ້ອງທະນາພອນ ຕຽມໃຈເອົາໄວ້. ພີ່ນ້ອງທີ່ຟັງແລ້ວບອກຫູຕໍ່ຫູ ປາກຕໍ່ປາກ ຕໍ່ໄປຕໍ່ຫູປະຊາຊົນເດີ ໃນພີ່ນ້ອງຄົນອີສານເຮົານັ້ນນະ ຄົນໄທເຮົານັ້ນນະ ຜູ້ໃດທີ່ຮັກຫອມເສລີພາບ ຮັກຫອມປະຊາທິປະໄຕ ມັກໂລກເສລີ ແລະ ຢູ່ກິນແບບໂລກເສລີ ບໍ່ແມ່ນເປັນຄອມມິວນິດຫັ້ນນະ ໃຫ້ປະສານງານກັນໂລດ. ແມ່ນແລ້ວ ສົມຄິດ ເຈົ້າແມ່ນຖືກແລ້ວ. ດັ່ງນັ້ນ ຈີນຊິໄປທາງໃດ? ອາເມລິກາກໍປິດຊ່ອງແຄບມາລາກາ ເກາະທູເລ ອິນໂດເນເຊຍ ມາເລເຊຍ ເຂົາປິດ ປິດຕັດເສັ້ນເລືອດໃຫຍ່ຄືນ້ຳມັນ ເສດຖະກິດການຄ້າ ຕັດຈີນ. ຖ້າເຈົ້າບໍ່ຍອມ ຖ້າເຈົ້າບໍ່ເຈລະຈາ ຖ້າເຈົ້າບໍ່ຕົກລົງ ກໍຟາດ ເຂົາກໍຟາດ. ມັນຖືກໃຈຍີ່ປຸ່ນເດີ. ຍີ່ປຸ່ນແຄ້ນໜັກ ຈີນເຮັດກັບຍີ່ປຸ່ນໃນຕອນນີ້ ເພາະຍີ່ປຸ່ນນະບໍ່ໄດ້ເຮັດສົງຄາມກັບຈີນມານານແລ້ວ ເຂົາຢຸດແລ້ວ. ແຕ່ວ່າຍີ່ປຸ່ນເຂົາຍັງເຈັບຕອນນີ້ແຫຼະ ຕອນວ່າເທົ່າຈີນເຮັດນີ້ແຫຼະ. ເຂົາໄປພັດທະນາເມືອງຈີນໃຫ້ເພິ່ນ ເຂົາໄປເຮັດລົດໄຟ ເຂົາໄປທຸກສິ່ງທຸກຢ່າງ ເຂົາໄປເຮັດນະ ເທັກໂນໂລຢີເຂົາໄປເອົາເມືອງຈີນພຸ້ນນະ ລົດເຂົາກໍໄປຜະລິດ ຊ່ອຍຈີນຂຶ້ນມາ. ຫຼັງຈາກຂຶ້ນມາແລ້ວຊິຂ້າເຂົາ ຊິຈັດການເຂົາ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງຄິດເອົາເດີ ໃຫ້ພີ່ນ້ອງຄິດເອົາ ຄິດວ່າມັນຊິເກີດຫຍັງຂຶ້ນ ແລະ ຄົນລາວເຮົາຊິໄປທາງໃດ? ຈັກຈັ່ນນີ້ໄປທາງໃດ? ຂ້າພະເຈົ້າກໍວ່າຈັກຈັ່ນນີ້ບໍ່ຍາກເດີ ຈັກຈັ່ນນີ້ນະ ມັນບໍ່ຍາກ ຈັກຈັ່ນນີ້ນະ ປ່ຽນສຽງລຳ ປ່ຽນສຽງຮ້ອງໃໝ່ກໍໄດ້ເດີ ຈັກຈັ່ນ. ພີ່ນ້ອງລາວເປັນຈັກຈັ່ນຫັ້ນນະ ແທນທີ່ຈະແຫຍັນໆໆໆຫັ້ນນະ ເຊົາແຫຍັນໆເດີ. ໃຫ້ຮ່ວມມືກັນ. ຮ່ວມມືກັບໃຜ? ຮ່ວມມືກັບຂະບວນສັນຕິພາບຂອງເຈົ້າຟ້າຊາຍສຸລິວົງສະຫວ່າງເດີ. ມື້ນີ້ເຂົາເຈົ້າກໍຟ້ອນນາງແກ້ວ ສະເຫຼີມສະຫຼອງໃຫ້ເພິ່ນແຫຼະ. ງານຄືຊິແມ່ນງານ ກ່ອນຈະຈາກອົດສະຕຣາລີນີ້ ຄືຊິແມ່ນຈັດງານກັນຍິ່ງໃຫຍ່ຢູ່ດອກ. ຄົນລາວເຮົາຫຼັງຈາກນັ້ນແລ້ວກໍໄດ້ ຊິແມ່ນອຳລາພາຈາກ ກໍຈັດງານກັນຍິ່ງໃຫຍ່ ງານສະຫວັດດີຕະຫຼອດ. ກະເພິ່ນເຕົ້າລວມຄົນລາວທົ່ວໂລກ. ເພິ່ນຄິດຮອດຄົນລາວໃນປະເທດ ເຈົ້າສຸລິວົງຫັ້ນນະ. ເພິ່ນຄິດຮອດພໍ່ຮອດແມ່ ຄິດຮອດຍາດຕິພີ່ນ້ອງຄົນລາວເບິດທຸກຄົນເດີ. ດັ່ງນັ້ນພວກເຮົານີ້ເຮັດຫຍັງລະ? ເຮົາຊິເປັນຈັກຈັ່ນຢູ່ບໍ່? ບໍ່ເດ້. ຍາມເຮົາເປັນຈັກຈັ່ນເຮົາກໍເປັນ ແຕ່ຍາມເຮົາຮ່ວມມືກັນເຮົາກໍຮ່ວມ. ເຮົາຊິຂັດໃຈກັນເຮັດຫຍັງ? ຂັດໃຈແລ້ວມັນໄດ້ຫຍັງ? ແຕກແຍກແລ້ວມັນໄດ້ຫຍັງ? ສາມັກຄີກັນມັນເກີດປະໂຫຍດໃດ໋ພີ່ນ້ອງ. ເຫັນບໍ່? ຄືພວກຂ້າພະເຈົ້າໄປວັດມື້ວານນີ້ແຫຼະ ກິນເຂົ້າຮ່ວມພາ ກິນປາຮ່ວມຖ້ວຍ ຜູ້ໃດກໍມ່ວນຊື່ນ ຜູ້ໃດກໍດີໃຈ ເຫັນບໍ່ລະ? ອັນພວກທີ່ໄປລາລີກັບຈີນຫັ້ນ ຈີນຫັ້ນນະ ເປັນໄປບໍ່ໄດ້ດອກ. ຄົນໄທເປັນໄປບໍ່ໄດ້ ມີແຕ່ພວກເປັນຄອມມິວນິດຢາກໄປ ແຕ່ທະຫານນັ້ນເຂົາບໍ່ໄປ ເຂົາບໍ່ໄປເປັນຄອມມິວນິດດອກ ເຂົາຮູ້ ເຂົາຮູ້ເດີນ້ອງທະນະພອນ. ແມ່ນແລ້ວ ທະຫານເຂົາບໍ່ໄປ ເພາະວ່າເຂົາຮູ້ວ່າຄອມມິວນິດກັບປະຊາທິປະໄຕ ແລະ ກັບໂລກເສລີ ມັນໄປນຳກັນບໍ່ໄດ້ ມັນຄົນລະເລື່ອງ. ເຂົາກໍຮູ້ວ່າຄອມມິວນິດນັ້ນລົ້ມລ້າງບັນລັງ ເຂົາກໍຮູ້ແລ້ວ ທະຫານເຂົາຮູ້ແລ້ວ ຄົນຮັກຊາດເຂົາຮູ້ແລ້ວ. ສະບາຍດີພັກ ທີ່ພັກເນາະ. ດັ່ງນັ້ນພີ່ນ້ອງ ໃຜກໍເຂົ້າໃຈເຮົາເບິດແຫຼະ ເຂົ້າໃຈໂລກມັນເປັນແນວໃດ ເຂົາຮູ້ກັນເບິດແລ້ວ. ດຽວນີ້ຂ້າພະເຈົ້າເປີດຫຼາຍເຕີບໄດ໋ນີ້ນະ ເປີດໃຫ້ພີ່ນ້ອງຟັງຫຼາຍເຕີບໄດ໋ ໃຫ້ພີ່ນ້ອງວາດພາບເບິ່ງເດີ. ອາເມລິກາຕັ້ງຢູ່ອິນໂດເນເຊຍ, ຕັ້ງຢູ່ຟີລິບປິນ, ຕັ້ງຢູ່ຍີ່ປຸ່ນ, ຕັ້ງຢູ່ເກົາຫຼີໃຕ້ ແລະກະທຸກບ່ອນທຸກທີ່ນະ ຕັ້ງອ້ອມເບິດ ແລະກະຕັ້ງເກາະທູເລອີກ, ຕັ້ງຢູ່ອິນໂດເນເຊຍອີກ, ເຫັນບໍ່ລະ? ສິງກະໂປອີກ ພີ່ນ້ອງ ອ້ອມເບິດ ອ້ອມເບິດນັ້ນແຫຼະ ອາເມລິກາຢູ່ເບິດ ແລ້ວກໍປິດຊ່ອງແຄບມາລາກາງ່າຍ. ນ້ຳມັນຂອງຈີນ ຖ້າວ່າຈີນບໍ່ໄດ້ຮັບນ້ຳມັນຫັ້ນນະ ຢູ່ໄດ້ຈັກມື້ວະ? ຣັດເຊຍຕໍ່ທໍ່ໃຫ້ຢ່າງໃຫຍ່ ຕໍ່ນ້ຳມັນໄປຢ່າງໃຫຍ່ເດ້ຣັດເຊຍ ແຕ່ວ່າຣັດເຊຍໃນຕອນນີ້ກໍຊິຕາຍແລ້ວ ສູ້ຢູເຄຣນບໍ່ໄດ້ແລ້ວ ຣັດເຊຍກໍໄດ້ ມີທາງດຽວກໍຄືຊິໃຊ້ນິວເຄລຍວ່າຊັ້ນ. ແຕ່ວ່າຝຣັ່ງເສດ ອັງກິດກໍມີນິວເຄລຍ ອາເມລິກາກໍມີນິວເຄລຍ ເຈົ້າຊິໃຊ້ນິວເຄລຍບໍ່? ແລະປະເທດແຖວນັ້ນ ເຢຍລະມັນກໍມີຫົວນິວເຄລຍ ເພາະວ່າຫົວນິວເຄລຍຂອງໃຜ? ຂອງອັງກິດ ຂອງຝຣັ່ງເດ້ ຫົວນິວເຄລຍຂອງອາເມລິກາເດ້ ຢູ່ເຢຍລະມັນນັ້ນ ມັນມີຈັກລູກຢູ່ໃນຫັ້ນນະ? ມັນມີຫຼາຍຮ້ອຍລູກ ຫຼາຍພັນລູກເດ້ ຫຼາຍຮ້ອຍລູກເດ້ຢູ່ໃນຫັ້ນນະ. ແມ່ນອາເມລິກາໂຄເວີນິວເຄລຍ ອັງກິດ ຝຣັ່ງເສດ ສາມປະເທດມີນິວເຄລຍຢູ່ໃນຫັ້ນ ຄຸມເດ້. ແລະເທັກໂນໂລຢີທີ່ວ່າໂຍນເຂົ້າໄປມອສກູໂລດ ບໍ່ໄດ້ມີຫຍັງ. ຢູເຄຣນກໍໃຊ້ໄດ້ ຢູເຄຣນມີເຄື່ອງມືສົ່ງເຖິງມອສກູໄດ້. ແມ່ນຫຍັງ? ຟລາມິງໂກຫັ້ນເດ້ ຮອດໂລດ. ທີ່ຣັດເຊຍຕ້ານບໍ່ໄດ້ແມ່ນຟລາມິງໂກເດີ. ບໍ່ຕ້ອງເອົາເຄື່ອງບິນໄປ ຕິດຫົວລົບນິວເຄລຍໃສ່ຟລາມິງໂກກໍເສັດລະເດ້ ມອສກູນະ. ເຫັນບໍ່ລະ? ເຈົ້າຊິກ້າໃຊ້ບໍ່ລະ? ກ້າໃຊ້ບໍ່? ດັ່ງນັ້ນພີ່ນ້ອງ ໃນປັດຈຸບັນນີ້ເຫັນຊັດເຈນແລ້ວ ເຮົາເຫັນຊັດເຈນແລ້ວວ່າ ຕອນນີ້ໂລກກຳລັງປ່ຽນໄປ ແຕ່ຂ້າພະເຈົ້ານີ້ຫວັງວ່າຈະໄດ້ເຫັນຄົນລາວເຮົານີ້ເຕົ້າລວມສາມັກຄີກັນ ປ່ຽນແປງປະເທດແບບສັນຕິວິທີ. ທ້າວທອງລຸນບໍ? ນາງວຽງທອງບໍ? ທ້າວສອນໄຊບໍ? ຖ້າພວກເຈົ້າບໍ່ຢາກຕາຍຄືກົບຄືຂຽດຫັ້ນນະ, ບໍ່ຢາກໃຫ້ລູກເຕົ້າພວກເຈົ້າຕາຍຫັ້ນນະ, ຢາກໃຫ້ພວກເຈົ້າໄດ້ຢູ່ເຮືອນດີເຮືອນງາມຫັ້ນນະ, ໃຫ້ປ່ຽນສາ, ປ່ຽນລະບອບການປົກຄອງໄວໆ. ປ່ຽນລະບອບການປົກຄອງໄວໆ ແລ້ວກໍຍອມຮັບກັນໄວໆ ແບບໂປແລນຫັ້ນນະ, ຈະບໍ່ໄດ້ຂ້າກັນອີກລາວນີ້ນະ. ຫຼືວ່າຢາກຕາຍແຮງແທ້ບໍ? ຂ້າພະເຈົ້າບອກຄັກໄດ໋ບາດນີ້, ຄັນຢາກຕາຍແຮງກໍຢູ່ແບບເກົ່າຫັ້ນແຫຼະເດີ. ຂ້າພະເຈົ້າຊິຊ້ຳໃຫ້ດອກຮອດເວລານະ. ຂ້າພະເຈົ້າຊິຊ້ຳໃຫ້ຮອດເວລາ ຄັນຢາກຕາຍແຮງນະ. ແຕ່ຕອນນີ້ຫັ້ນນະ ຂ້າພະເຈົ້າບອກວ່າປ່ຽນຊະ. ເຮົາລາວຄືກັນ ເວົ້າກັນໄດ້ຢູ່ດອກ, ຜິດພາດກໍຍອມກັນ, ຍອມກັນໄດ້ເດີ ວຽງທອງເດີ. ຝາກເຖິງຄອບຄົວຄຳໄຕ, ມື້ນີ້ຂ້າພະເຈົ້າຝາກເດີ. ຖ້າວ່າພວກເຈົ້າຄິດວ່າພວກເຈົ້າເປັນເທວະດາ, ຢ່າລືມກຳພືດຂອງເຈົ້າເດີ ນາງວຽງທອງ. ທ້າວຄຳໄຕ ສີພັນດອນ ມາເມືອງລາວຫັ້ນນະ ແມ່ນມາອາໄສປະເທດລາວໃດ໋. ມາອາໄສປະເທດລາວເດີ, ໜີມາຈາກເມືອງຫວຽດນາມເດ້ ທ້າວຄຳໄຕຫັ້ນເດີ. ດັ່ງນັ້ນເຈົ້າບໍ່ແມ່ນ 1,000 ເປີເຊັນ, ເຈົ້າບໍ່ແມ່ນ 100 ເປີເຊັນຄົນລາວເດ້, ແຕ່ວ່າຄົນລາວຍອມຮັບວ່າເຈົ້າເປັນລາວຫັ້ນນະ, ເຂົາໃຈດີ. ແຕ່ໃນເມື່ອຄວາມໃຈດີຂອງເຂົານັ້ນນະ, ແຕ່ເຂົາກໍບໍ່ລືມກຳພືດຂອງເຈົ້າໃດ໋. ເຈົ້າປ່ຽນຊະ ວຽງທອງ ສອນໄຊ, ຂ້າພະເຈົ້າຍັງໃຫ້ໂອກາດ, ໃຫ້ໂອກາດຕັດສິນໃຈປ່ຽນຊະ, ປ່ຽນລະບອບການປົກຄອງ, ແກ້ໄຂບັນຫາລາວຊະ. ເປັນຄຳເວົ້າໃຫ້ໂອກາດເດ້ນີ້ນະ. ພີ່ນ້ອງຊິໃຫ້ໂອກາດມັນຢູ່ບໍ່? ຫຼືວ່າແນວໃດ? ຫຼືວ່າລ້າງບາງບໍ່? ຂ້າພະເຈົ້າບໍ່ເປັນຄົນແບບນັ້ນເດ້, ບໍ່ໄດ້ຢາກລ້າງບາງເດ້. ຄັນມັນຢາກລ້າງບາງກະໂອເຄ, ຮອດເວລານັ້ນນັ້ນລ້າງບາງໂລດ. ດັ່ງນັ້ນພີ່ນ້ອງຄິດເອົາ, ມັນຄິດວ່າມັນມີທະຫານ, ມັນຄິດວ່າທະຫານຢິບມືດຽວຫັ້ນນະ ຊິສາມາດຄຸມກະລາຫົວໄວ້ໄດ້. ເຊົາ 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 ເຊົາເດີ. ບໍ່ແມ່ນສົງຄາມສະໄໝນັ້ນ, ສົງຄາມສະໄໝກ່ອນໆ 1950 1960 ຫັ້ນນະ, ສົງຄາມແບບນັ້ນຫັ້ນນະ, ສົງຄາມແບບຂີ້ໝູໝາປາໄຫຼຫັ້ນນະ, ອັນນະ ປະຊາຊົນບໍ່ໄດ້ເຫັນນະ. ໃນຕອນນີ້ໂລກເຂົາເຫັນເບິດ, ເຂົາຮູ້ເບິດ. ເຂົາຊິຂ້າພໍ່ຂ້າແມ່ ຂ້າລູກຂ້າຫຼານເຂົາເອງ ເຂົາບໍ່ເຮັດແລ້ວ. ລາວດ້ວຍກັນເຂົາກໍບໍ່ເຮັດແລ້ວ. ແຕ່ເຈົ້າເປັນແກ້ວເດ້ ນາງວຽງທອງ. ເຈົ້າເປັນແກວໃດ໋. ທ້າວສອນໄຊ ເຈົ້າກໍເປັນໄທແດງໃດ໋ ແກວໄທແດງເມືອງຮ່າໂນ້ຍພຸ້ນໃດ໋. ເຈົ້າບໍ່ແມ່ນລາວໃດ໋ ພວກເຈົ້ານະ. ແລ້ວຖ້າພວກເຈົ້າຢາກເປັນລາວນະ ພວກເຈົ້າປ່ຽນຊະ ແກ້ໄຂຊະ. ແລະລູກທ້າວໄກສອນທີ່ເຫຼືອຢູ່ນີ້ນະ ບໍ່ແມ່ນລູກທ້າວໄກສອນດອກ ລູກມະຫາສຸລົດນີ້ນະ ພວກສອງສາມຄົນອັນນີ້ນະ. ແລະພວກເຈົ້າຊິປ່ຽນກໍປ່ຽນ ພວກເຈົ້າປ່ຽນການເມືອງຊະ. ດຽວນີ້ບັນລັງພວກເຈົ້ານັ່ງບໍ່ນານດອກ ບັນລັງພວກເຈົ້າຮ້ອນແລ້ວເດີ. ຄົນລາວເຂົາຕາສະຫວ່າງເບິດປະເທດແລ້ວ ເຂົາຮູ້ແລ້ວ ປ່ຽນຊະ. ເຮົາໃຫ້ໂອກາດປ່ຽນ ຄັນປ່ຽນແລ້ວບໍ່ໄດ້ຕາຍຄືກັນກັບປະເທດໂປແລນນັ້ນ ຄອມມິວນິດກໍຢູ່ນຳກັນໄດ້. ຄວາມຜິດພາດໃນອະດີດ ເຂົາຮ້ອງວ່າ amnesty ເນລະໂທດສະກຳ. ແຕ່ວ່າເລື່ອງເຮືອນ ເລື່ອງຊານ ເລື່ອງດິນ ເລື່ອງດອນທີ່ເຈົ້າກອບໂກຍມານະ ເຂົາຈະຍຶດເຄິ່ງໜຶ່ງ ລັດຈະຍຶດເຄິ່ງໜຶ່ງເດ້ ເອົາເຄິ່ງໜຶ່ງ 50-50. ສົມມຸດເຈົ້າມີ 50 ລ້ານ ເຂົາເອົາ 25 ລ້ານ ເຂົາໃຫ້ເຈົ້າ 25 ລ້ານ. ເຈົ້າມີ 100 ລ້ານ ເຂົາເອົາ 50 ລ້ານ ແລະເຂົາບໍ່ໃຫ້ເຈົ້າຫຼິ້ນການເມືອງ ຕັດສິດຫຼິ້ນການເມືອງນະ ໃຫ້ເຈົ້າຕາຍເຖົ້າຕາຍແກ່ໄປກໍແລ້ວໄປ ແລ້ວກໍບໍ່ປໍລະປັກກັນ ບໍ່ມາກ່ຽວຂ້ອງທາງການເມືອງ ໃຫ້ເຈົ້າຢູ່ໄດ້. ເລືອກເອົາເດີ ສອນໄຊ ວຽງທອງ ເລືອກເອົາເດີ. ຖ້າຢາກສູ້ກັບຄົນລາວ ຄັນສູ້ໄປແລ້ວນີ້ ພວກເຮົາຈຳເປັນຕ້ອງໄດ້ດັບໂຄດເດ້. ຄັ້ງນີ້ແມ່ນດັບໂຄດເດ້ ບໍ່ເວົ້າຫຼິ້ນເດ້. ໂຄດສີພັນດອນມັນມີຮອດ 1000 ຄົນບໍ່? ຊິຖາມເບິ່ງ ຖາມເບິ່ງ ໂຄດສີພັນດອນມີ 1000 ຄົນບໍ່ ພີ່ນ້ອງ? ບໍ່ມີ ບໍ່ຮອດ 1000 ຄົນ. ປະເທດລາວນີ້ບໍ່ໄດ້ແມ່ນມີແຕ່ 1000 ຄົນເດີ. ດຽວຈະຄິດເອົາ ຄັ້ງນີ້ນະ ຖ້າເສິກມັນມາຄັ້ງນີ້ນະ ມັນລ້າງບາງເດ້. ຝົນຕົກຂີ້ໝູໄຫຼ ຄົນຈັ່ງໄຫ້ດັບສູນເດ້ ພີ່ນ້ອງ. ນ້ຳບົກມົດກິນປາ ນ້ຳມັງມາປາກິນມົດ ພີ່ນ້ອງກໍຄົງຮູ້. ອັນນີ້ແຫຼະເລື່ອງຈິງມັນກຳລັງເກີດ ໂລກກຳລັງປ່ຽນໄປ ລົມພາຍຸພັດຜ່ານໄປ ລົມປະຊາທິປະໄຕວຽນມາ. ນ້ອງທະນະພອນວ່າ ຄົນລາວຢູ່ອາເມລິກາ Fonds Promotion de l'idéologie chinoise souhaite la Chine prenne le contrôle du Laos, affirme que cela mènera à la prospérité. ບໍ່ມີທາງ. ອັນນັ້ນມັນຖືກລາວແດງລ້າງສະໝອງ. ດຽວນີ້ມັນເລື່ອງວ່າຈີນມາຢູ່ລາວແລ້ວ ລາວຊິຈະເລີນ ບໍ່ມີທາງ. ຈີນມັນດູດເລືອດເຈົ້າ. ມັນບໍ່ແມ່ນປິງເດ້ ຈີນນັ້ນແມ່ນປຶງເດ້ ມັນຮັດຄໍໂລດ. ຄັນຊິເວົ້າແລ້ວແມ່ນຫຍັງ? ເຂົາຮ້ອງວ່າປາໝຶກຍັກຫັ້ນນະ ມັນຮັດຄໍໂລດ ມືມັນຫຍວມມາເບິດ ກອດກິນເບິດ ເດັກນ້ອຍຜູ້ໃຫຍ່ມັນງວກເບິດ ມັນສະແຕກເບິດ. ສະບາຍດີບີບຸນ. ນີ້ແຫຼະ ຄົນລາວທີ່ຕາບອດຫູໜວກ ມັນກໍເວົ້າແບບນັ້ນ. ແຕ່ວ່າພັດມາຢູ່ອາເມລິກາຫັ້ນນະ ແຕ່ບໍ່ເປັນຫຍັງດອກພີ່ນ້ອງ. ອາເມລິກາເລີຍ ເຂົາກໍຊິລ້າງບາງຄືກັນ ລ້າງບາງພວກທີ່ວ່າມັນນິຍົມຄອມມິວນິດ. ອາເມລິກາເຂົາຈັບຕາເບິດ. ບາດຜູ້ເຮັດແມ່ນໃຜ? ໃນຕໍ່ໄປແມ່ນພວກເຮົານີ້ແຫຼະ. ຖ້າມັນມີການປ່ຽນແປງແລ້ວ ເມື່ອລາວເຮົາກໍຈັດການ. ຢູ່ໃນອາເມລິກາກໍຂັບໄລ່ ມັນຢູ່ບໍ່ໄດ້ດອກ. ພວກນີ້ຕ້ອງມຸດດິນຢູ່ໂລດ ພວກນີ້ນະ ມຸດດິນຢູ່ຮອດເວລານະ. ໃນຕອນນີ້ມັນເຮັດໄດ້ ເພາະເຂົາບໍ່ທັນໄດ້ໃສ່ໃຈ. ຄັນເຂົາໃສ່ໃຈມື້ໃດລະ ມື້ນັ້ນແຫຼະ ມັນຢູ່ບໍ່ໄດ້. ຂ້າພະເຈົ້າໝັ້ນໃຈພີ່ນ້ອງ ໝັ້ນໃຈວ່າມາຮອດແລ້ວ ໃກ້ທີ່ສຸດແລ້ວ ໃກ້ຈະລະເບີດຂຶ້ນແລ້ວ. ພີ່ນ້ອງຕ້ອງເຂົ້າໃຈຈັ່ງຊີ້. ຢູໂຣບທີ່ມັນເປັນມາເປັນປະຊາທິປະໄຕຄູ່ມື້ນີ້ ຖາມວ່າຢູໂຣບປ່ຽນເອງບໍ່? ບໍ່ແມ່ນເດີ. ເຢຍລະມັນເຂົ້າກັນໄດ້ນີ້ ມັນແມ່ນເຢຍລະມັນເຮັດເອງບໍ່? ພີ່ນ້ອງຄິດວ່າເຢຍລະມັນຕາເວັນຕົກນີ້ໄປຕີເຢຍລະມັນຕາເວັນອອກປ່ຽນແປງປະເທດບໍ່? ບໍ່ແມ່ນເດ້. ມັນບໍ່ແມ່ນເດ້. ໃຫ້ຕ້ອງເຂົ້າໃຈເດ້. ດັ່ງນັ້ນ ເຢຍລະມັນເຂົ້າມາກັນໄດ້ນີ້ ຍ້ອນອາເມລິກາທັງນັ້ນແຫຼະ. ອາເມລິກາທຸ່ມເງິນມະຫາສານ ສຳລັບໂປຣໂມດປະຊາທິປະໄຕໃນຢູໂຣບ ໃຊ້ເວລາຫຼາຍປີ